ສະບາຍດີພໍ່ແມ່ພີ່ນ້ອງຮ່ວມໂລກດ້ວຍກັນ. ເຮົານີ້ເຖົ້າແກ່ແລ້ວ ເນື້ອກໍຫ່ຽວ ຫຳກໍຍານແລ້ວ ບໍ່ຈື່ຈ້ຳອີ່ຫຍັງທັງໝົດແລ້ວ. ແຕ່ວ່າຫາກມີບາງສິ່ງບາງຢ່າງ ເຊື່ອວ່າເຮົາຢາກແບ່ງປັນຄວາມຮູ້ຂອງເຮົາໃຫ້ແກ່ເພື່ອນຮ່ວມໂລກດ້ວຍກັນທັງໝົດເນາະ. ຄວາມຮູ້ໂຕນີ້ມັນບໍ່ແມ່ນຄວາມຮູ້ສ່ວນບຸກຄົນ, ແຕ່ມັນເປັນຄວາມຮູ້ຂອງໝົດທຸກຄົນ. ຄວາມຮູ້ໂຕນີ້ມັນເກີດຂຶ້ນມາໃນປີ 2015 ມັນເກີດຂຶ້ນມາດ້ວຍໂຕຂອງມັນເອງ ແລ້ວເຮົາກໍບໍ່ຮູ້ວ່າມັນເກີດຂຶ້ນມາໄດ້ຈັ່ງໃດ. ມັນເຮັດໃຫ້ເຮົາມອງເຫັນໃນສິ່ງທີ່ວ່າ ເຊິ່ງວ່າທຸກຄົນຢູ່ໃນໂລກນີ້ຕ້ອງການຢາກຈະຮູ້. ສະນັ້ນເຮົາຈຶ່ງໄດ້ຂຽນຂຶ້ນມາ ແລ້ວກໍຈະໄດ້ເປີດເຜີຍ ແລ້ວກໍເຜີຍແຜ່ໃຫ້ພີ່ນ້ອງໄດ້ຮັບຮູ້ດ້ວຍກັນ. ຄວາມຮູ້ນີ້ເປັນຄວາມຮູ້ຂອງໝົດທຸກຄົນຢູ່ໃນໂລກນີ້. ຖ້າວ່າສົນໃຈແລ້ວກໍຕິດຕາມຕໍ່ໄປເນາະ. ຖ້າຜູ້ໃດຫາກບໍ່ທັນສົນໃຈເທື່ອ ແລ້ວກໍເອົາແຕ່ໃຈ ແລ້ວກັບມາຕາມທີຫຼັງກໍໂອເຄຢູ່ດອກ. ໂອເຄ ຂອບໃຈເດີ. ແລ້ວເຮົາຊິເລົ່າສູ່ຟັງໃນຕອນຕໍ່ໄປ.